ການປົກຄອງແຂວງເຊກອງ ສົມທົບກັບຄະນະກຳມະການປະຊາຊົນນະຄອນດານັງ ໄດ້ຈັດພິທີວາງສີລາລຶກໂຄງການກໍ່ສ້າງໂຮງໝໍມິດຕະພາບດານັງເຊກອງ ຢູ່ເມືອງທ່າແຕງ. ໂຄງການນີ້ແມ່ນໄດ້ຮັບຄວາມເອົາໃຈໃສ່ ແລະ ຊີ້ນຳຢ່າງໃກ້ຊິດຈາກການນຳນະຄອນດານັງ ແລະ ການນຳຂອງແຂວງເຊກອງ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການອັນຈຳເປັນ ແລະ ຮີບດ່ວນທາງດ້ານພື້ນຖານໂຄງລ່າງ ແລະ ອຸປະກອນການແພດ ເພື່ອສ້າງເປັນສູນໃນການກວດພະຍາດ ແລະ ເບິ່ງແຍງສຸຂະພາບໃຫ້ແກ່ປະຊາຊົນພາຍໃນແຂວງເຊກອງ ແລະ ບັນດາແຂວງພາກໃຕ້ຂອງລາວ. ເຂົ້າຮ່ວມໃນພິທີຂອງທ່ານ ບຸນຫຼາຍ ບຸດທິ ກຳມະການສູນກາງພັກປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານພັກແຂວງເຊກອງ, ທ່ານ ເລ ງອກ ກວາງ ກຳມະການສູນກາງພັກຄອມມູນິດຫວຽດນາມ, ເລຂາຄະນະພັກຄອມມູນິດນະຄອນດານັງ, ມີຄະນະຜູ້ແທນຂັ້ນສູງທັງສອງແຂວງເຊກອງ, ນະຄອນດານັງ, ພະແນກການຂັ້ນແຂວງ, ການນຳຂັ້ນເມືອງ, ຄະນະຄຸ້ມຄອງໂຄງການ, ບໍລິສັດຮັບເໝົາກໍ່ສ້າງ ແລະ ຂະແໜງການກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນຫຼາຍ ບຸດທິ ເລຂາຄະນະບໍລິຫານງານພັກແຂວງເຊກອງ ໄດ້ມີຄຳເຫັນຕໍ່ພິທີວາງສີລາລຶກຄັ້ງນີ້ວ່າ, ໂຄງການກໍ່ສ້າງໂຮງໝໍມິດຕະພາບດານັງເຊກອງ ມີມູນຄ່າການລົງທຶນ 6,700,000 ໂດລາສະຫະລັດ, ເຊິ່ງເປັນຂອງຂວັນຈາກຄະນະພັກ, ອົງການປົກຄອງ ແລະ ປະຊາຊົນນະຄອນດານັງ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມອບໃຫ້ຄະນະພັກ, ອົງການປົກຄອງ ແລະ ປະຊາຊົນແຂວງເຊກອງ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນການປະຕິບັດບົດບັນທຶກຮ່ວມທີ່ໄດ້ຮ່ວມລົງນາມໄລຍະປີ 2026 ຫາ 2030 ແລະ ມອບໃຫ້ແຂວງເຊກອງເປັນຝ່າຍຈັດຕັ້ງປະຕິບັດ. ການວາງສີລາລຶກຄັ້ງນີ້ແມ່ນເປັນຫຼັກຖານພະຍານຕໍ່ນ້ຳໃຈມິດຕະພາບທີ່ສະໜິດສະໜົມ ແລະ ຊື່ສັດບໍລິສຸດຜຸດຜ່ອງລະຫວ່າງສອງຊາດລາວ-ຫວຽດນາມ, ເຊິ່ງບໍ່ພຽງແຕ່ເປັນໂຮງໝໍໃໝ່ທີ່ມີສິ່ງອຳນວຍຄວາມສະດວກ ແລະ ທັນສະໄໝ, ເປັນສັນຍະລັກຂອງຄວາມຮັກແພງແບບອ້າຍນ້ອງ, ເປັນຈິດໜຶ່ງໃຈດຽວ ແລະ ເຊື່ອໝັ້ນວ່າ ຖ້າກໍ່ສ້າງສຳເລັດເປີດໃຊ້ງານແລ້ວ ຈະປະກອບສ່ວນຢ່າງສຳຄັນໃນການປຸງຄຸນນະພາບການດູແລສຸຂະພາບ, ກວດກາປິ່ນປົວພະຍາດໃຫ້ແກ່ປະຊາຊົນແຂວງເຊກອງ ແລະ ເຂດບໍລິເວນອ້ອມຂ້າງ ເພື່ອຫຼຸດຜ່ອນຄວາມຫຍຸ້ງຍາກກ່ຽວກັບການເດີນທາງ, ສະພາບເສດຖະກິດ, ຊ່ວຍໃຫ້ປະຊາຊົນບັນດາເຜົ່າມີສຸຂະພາບແຂງແຮງສົມບູນ, ປະກອບສ່ວນເຂົ້າໃນການປະຕິບັດເປົ້າໝາຍການຫຼຸດຜ່ອນຄວາມທຸກຍາກ, ສ້າງແຂວງເຊກອງໃຫ້ມີການພັດທະນາແບບຍືນຍົງ. ໂຮງໝໍມິດຕະພາບດານັງເຊກອງ ເປັນອາຄານສອງຊັ້ນ, ອາຄານຫໍພັກພະນັກງານສອງຊັ້ນ, ມີຮ້ານອາຫານ, ຮ້ານຊັກລີດ, ຫ້ອງເກັບມ້ຽນສົບ, ສະຖານທີ່ເກັບກຳ ແລະ ບຳບັດສິ່ງເສດເຫຼືອ, ເຮືອນເຄື່ອງປັ່ນໄຟຟ້າ, ລະບົບໂຄງລ່າງເຕັກນິກປະກອບມີ ເຮືອນປ້ອມຍາມ, ປະຕູ, ຮົ້ວກຳແພງ, ເສົາທຸງ, ປ້າຍຊື່, ເດີ່ນ ແລະ ຖະໜົນຈະລາຈອນພາຍໃນ, ບ່ອນຈອດລົດ, ສະຖານີໝໍ້ແປງໄຟຟ້າ, ລະບົບລະບາຍນ້ຳນອກອາຄານ, ສະຖານີບຳບັດນ້ຳເສຍ, ໄຟຟ້າເຍືອງທາງນອກອາຄານ, ສວນປູກຕົ້ນໄມ້, ສວນອຸປະກອນການແພດ ແລະ ອື່ນໆ. ໄລຍະດຳເນີນເວລາການກໍ່ສ້າງແມ່ນ 36 ເດືອນ, ນັບແຕ່ມື້ເລີ່ມລົງມືກໍ່ສ້າງ, ໂດຍແມ່ນບໍລິສັດຈະເລີນໂຊກຈຳກັດຜູ້ດຽວເປັນຜູ້ຮັບເໝົາກໍ່ສ້າງ. ຈາກນັ້ນໃນພິທີກໍໄດ້ພ້ອມກັນຕັດເທບຜ້າ ວາງສີລາລຶກເລີ່ມກໍ່ສ້າງໂຮງໝໍມິດຕະພາບດານັງເຊກອງຢ່າງເປັນທາງການ.